ຊື່ນແຈ່ມໃສ ແຫ່ງຈິດແຫ່ງໃຈ ແຫ່ງສິນແຫ່ງທຳ ຈົ່ງບັງເກີດມີແກ່ພວກເຮົາທ່ານທັງຫຼາຍ ໂດຍທົ່ວກັນທຸກທ່ານທຸກຄົນໃນໂອກາດນີ້ ໂດຍສະເພາະກໍຄືຄອບຄົວພໍ່ອອກໂທມ ພໍ່ອອກແຫຼ້ ແລະກະຄະນະຍາດເນາະ ທີ່ເພິ່ນໄດ້ຮ່ວມຈະຕຸປັດໄຈຖວາຍເປັນຄ່າພັດຕາຫານມື້ນີ້. ເອົາ ອາດຕະມາພາບກໍໃນນາມຕາງໜ້າຄະນະສົງ ກໍຂໍກ່າວສະໂມທະນີຄາຖາ ອັນເປັນຫຼັກທຳຄຳສອນໃນທາງພຸດທະສາສະໜາ ເພື່ອສະດັບສະຕິປັນຍາຂອງພວກເຮົາທ່ານທັງຫຼາຍ ສືບຕໍ່ໄປຕາມສົມຄວນແກ່ໂອກາດ ແລະ ເວລາອັນຈະເພິ່ງມີ ແລະ ຂໍໃຫ້ພວກເຮົາທ່ານທັງຫຼາຍຈົ່ງໄດ້ຕັ້ງໃຈສະດັບຮັບຟັງ ເພື່ອຈະໄດ້ນຳໄປເປັນຂໍ້ຄິດໃນການປະຕິບັດກິດຊີວິດປະຈຳວັນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ, ແກ່ເຮືອນຊານ, ແກ່ປະເທດຊາດ, ແກ່ພຸດທະສາສະໜາສືບຕໍ່ໄປໃນໂອກາດນີ້. ເອົາ ວາງມືລົງກໍໄດ້, ຄົງຈະໃຊ້ເວລາບໍ່ມາກດອກ ຈັກ 15 ນາທີ. ກ່າວອະນຸໂມທະນາ ຊື່ນຊົມຍິນດີນຳຄະນະຍາດໂຍມທີ່ໄດ້ພາກັນທຳບຸນ ເພື່ອໃຫ້ເກີດປະໂຫຍດໃນການໄດ້ກະທຳຂອງພວກເຮົາທັງຫຼາຍ ເຊິ່ງມັນເປັນກິດທີ່ພະເຮົາຄວນຈະທຳ ເພາະວ່າໂຍມເຂົາເຈົ້າໃຫ້ເຮົາມາແລ້ວ ເຮົາຄວນຈະໃຫ້ສິ່ງຕອບແທນ. ເພິ່ນວ່າໃນໂລກເຮົາຈັດກັນເປັນຄູ່ໆ ພໍສະຫຼຸບໄດ້ປະມານຫົກຄູ່. ແຕ່ລະຄູ່ຫັ້ນເຂົາຊິມີທຳຫ້າປະການໃຫ້ກັນ. ຢ່າງເຊັ່ນ ຄູ່ຜົວກັບເມຍ ຜົວກໍມີທຳຫ້າຂໍ້ໃຫ້ເມຍ, ເມຍກໍມີທຳຫ້າຂໍ້ໃຫ້ຜົວ. ຫ້າຂໍ້ນັ້ນຄືຫຍັງ? ເມຍກໍໃຫ້ເຮັດລຽບຮ້ອຍ ຈັດແຈງການງານ, ຄອຍຖະໜອມວົງວານ, ເຜົ່າພັນຜົວແກ້ວ, ເອົາໃຈໝັ້ນນຳຜົວເທົ່າສັວ, ຊັບທີ່ຜົວມອບໃຫ້ຖະໜອມໄວ້ຢ່າງດີ, ໃຫ້ເຈົ້າມີຄວາມພຽນຕໍ່ງານທັງຂາຍ. ອັນນີ້ທຳຂອງເມຍ. ເມຍຄວນຈະໃຫ້ຜົວເຮັດລຽບຮ້ອຍ ຈັດແຈງການງານຄືຫຍັງ? ເປັນຄອບຄົວເຮືອນຊານ ແຈ່ງພາເຂົ້າພາປາ. ແຕ່ກ່ອນມັນກິນນຳກັນເນາະ ເບິດເຮືອນຫັ້ນນະ ເຮັດພາເຂົ້າມາກິນຮ່ວມກັນ ເປັນຄອບຄົວໃຫຍ່. ຜູ້ເຖົ້າກິນກ່ອນ ຜູ້ໜຸ່ມນຳຫຼັງ ຜູ້ນ້ອຍນຳຫຼັງ. ຜົວກັບເມຍກໍຄືກັນ ເພິ່ນສອນ ຍາມກິນເຂົ້າກໍໃຫ້ຜົວແພງກິນກ່ອນ ຈົນມັນເຫຼືອແຕ່ກ້າງ ເມຍເຈົ້າຈັ່ງຄ່ອຍກິນ. ຊຸມື້ນີ້ເມຍກັບເລີຍ ຍາມກິນເຂົ້າໃຫ້ເມຍແພງກິນກ່ອນ ຈົນມັນເຫຼືອແຕ່ກ້າງ ຜົວເຈົ້າຈັ່ງຄ່ອຍກິນ. ດີບໍ່ດີຢາກສະແຕັກຫາກິນເອງເດີ ນອນເຄຍໂທລະສັບເສີຍ ມັນບໍ່ໄດ້ ມັນບໍ່ໄດ້ທຳໜ້າທີ່ຕົວນີ້ແຫຼະເດ້. ຄອຍຖະໜອມວົງວານ ເຜົ່າພັນຜົວແກ້ວ ຖະໜອມວົງວານ ທັງເບິດຕະກຸນລຸນຍາສາດຂອງຜົວ. ບໍ່ແມ່ນແຕ່ຊິໄປຮັກແຕ່ຜົວເຈົ້າຜູ້ດຽວ, ຜົວເຂົາກໍມີຍາດມີພີ່ ມີພໍ່ມີແມ່. ເຮົາຢາກເອົາຫຍັງໃຫ້ພໍ່ໃຫ້ແມ່ເຮົາ ກໍຄືເຫັນປູ່ເຫັນຍ່າ, ຢາກເອົາຫຍັງໃຫ້ນ້ອງເຮົາ ກໍຄືເຫັນອາວເຫັນອາ ຈັ່ງຊີ້. ນັ້ນແຫຼະ ປັນກັນໄດ້ສະເໝີດຽວກຳເກິ່ງ, ຢ່າສູ່ໜັກຄົນພຸ້ນ ຢ່າສູ່ເບົາຂ້າງນີ້, ເວນຮ້າຍບາດຊິກິນ. ມັນມີຄວາມລຳອຽງໃຫ້ ນີ້ມັນມີທຳຕໍ່ກັນ ແລ້ວມັນຊິຈະເລີນ ເຫັນບໍ່? ເອົາໃຈໝັ້ນນຳຜົວເທົ່າຊົ່ວ, ຊົ່ວກໍຜົວໂຕ ດີກໍຜົວໂຕ, ບໍ່ຕ້ອງນອກອົກນອກໃຈ, ບໍ່ຕ້ອງຄິດໄປທາງໃໝ່. ລົງເຮືອລຳດຽວ ຫົວກະທົບເຂົ້າກັນແລ້ວ. ຊັບທີ່ຜົວມອບໃຫ້ກໍຖະໜອມໄວ້ເປັນຢ່າງດີ. ບາງຄົນກໍບໍ່ໄດ້ຖະໜອມເດ້ບັດ ເອົາໄປລ້ຽງຜູ້ບ່າວນ້ອຍເສີຍກໍມີເດ້ບັດ ແລ້ວໄປຫຼິ້ນ ເອົາໄປຫາກິນຫາຕີຫາເຖີ ກະຖືກນ້ອງບັດນີ້ ກໍມີ ນັ້ນແຫຼະກໍມີ. ໃຫ້ເຈົ້າມີຄວາມພຽນຕໍ່ງານທາງກາຍ. ເຫັນບໍ່? ອົດທົນ ມີຄວາມພຽນ. ອັນນີ້ທຳຂອງເມຍ. ທຳຂອງຜົວກໍມີຫ້າອີກໃຫ້ເມຍ. ຜົວກໍໃຫ້ຍົກຍ້ອງຖືວ່າເປັນເມຍ. ຂໍ້ສອງນັ້ນ ຢ່າໄດ້ທຳແນວຂວາງລວງໃຈເມຍເຈົ້າ. ຂໍ້ສາມນັ້ນ ຢ່າໄດ້ຫາຄຳເວົ້າດູແຄນດູໝິ່ນ. ຂໍ້ສີ່ນັ້ນ ຊັບທີ່ຜົວມອບໃຫ້ ໂອ້ຍ ຢ່າໄດ້ຫາຄຳເວົ້າດູແຄນດູໝິ່ນ. ຂໍ້ສີ່ນັ້ນ ມອບຄວາມເປັນໃຫຍ່ໃຫ້ເມຍເຈົ້າຄອບຄອງ. ຂໍ້ຫ້ານັ້ນ ຫາຂອງແຕ່ງກາຍໃຫ້ຕາມໃຈເມຍຊິຊອບ. ອັນນີ້ທຳຂອງຜົວ. ຜົວກໍໃຫ້ຍົກຍ້ອງ, ມີຜົວມີເມຍກໍໃຫ້ຊ່າງຍ້ອງ, ມີນ້ອງໃຫ້ຊ່າງອອຍຕົວະ, ຮູ້ຈັກຍ້ອງ, ບໍ່ແມ່ນຊິຍ້ອງແຕ່ຍາມມັກກັນໃໝ່ in love ກັນ. ກູວ່າແລ້ວ ພັດວ່າຍິ້ມໃຫ້ກູ in love ສະເປັກເລີຍ ພັດວ່າ ໂຕເຕ້ຍໆ ຄືອຶ່ງຢືນກະວ່າໂຕເລັກ ພັດວ່າ ບັດເບື່ອກັນອີເຕ້ຍ ພັດວ່າ ອ້ວນໆ ກະວ່າເປັນຕາແພງ ບັດເປັນຕາຮັກ ພັດວ່າ ຍ່າງຂາຕ່ຳຂາສູງ ພັດວ່າ ຍ່າງເປັນຈັງຫວະ ພັດວ່າ ບັດຊັງກັນໂລກນີ້ມີແຕ່ຂຸມ ພັດວ່າ ຈ່ອຍໆ ຕາຈັ່ງເຊື່ອງກະ ໂອ້ຍ ຕາຫວານ ພັດວ່າ ເນື້ອອ່ອນກ້ຽງກຸດທະລີກລົມໄຫວ ພັດວ່າ ຄືຈັ່ງຫົງຄຳເຫີນເມື່ອລີລາຍ້າຍ ສອນແຕ່ເຈົ້າຊາຍຊອມສະລຶມເມື່ອຍ ຫຼັບບໍ່ໄດ້ໃຈຕະຕັ້ງເບື່ອແລ ພັດວ່າ ສະແດງບາດນະ ຮັກຮຸ່ມນ້ອງພໍຢາກຊິກິນດິບພຸ້ນນະ ບໍ່ກຸຍບໍ່? ຄັນບໍ່ມີຫຍັງຂອງກິນກັບເຂົ້າ ບໍ່ມີຫຍັງຮອດມື້ອື່ນ ຕື່ນມື້ເຊົ້າຢາກກິນເຈົ້າກ່ອນງ່າຍເດ້ ພັດວ່າ ຄິດເຖິງເທີຢູ່ທຸກລົມຫາຍໃຈ ຕອນຮັກກັນ ບັດຊັງກັນແລ້ວບໍ່ຫຼຽວແລຕາລຳ ໃນຊິນອນຮ່ວມຫ້ອງ ພໍບັນໄມ້ປ່າບັງ ບັດ ເຫັນບໍ່? ອັນນີ້ຮູ້ຈັກຍ້ອງ ຍ້ອງມັນບໍ່ໄດ້ເສຍຫາຍຕົວະເນາະ ບໍ່ໄດ້ເສຍເງິນຄ່າຍ້ອງເວີຍ ດີບໍ່ດີໄດ້ເງິນຊ້ຳເດ້ຄ່າຍ້ອງ. ຄົນເຮົານີ້ມັກຍ້ອງເດ້ ແມ່ນບໍ່ແມ່ໃຫຍ່? ຊຸມແມ່ໃຫຍ່ຊຸມນີ້ແຫຼະນີ້ ແຕ່ເປັນສາວ ໂຫ ບໍ່ໄດ້ທຳມະດາ ເຂົາກໍວ່າຢູ່ ງາມເດີ ສາວຊາ ເພິ່ນດີໃຈເດ້ ຖ້າວ່າແຕ່ເປັນສາວຄືຢາກຕາຍ ມີແຕ່ວ່າແຫ້ງລູກໆ ໂອ້ ຄຽດຕາຍໄປເດ້ນະ. ມັກຍ້ອງ ເພິ່ນຍ້ອງເອົາ. ຢ່າໄດ້ທຳແນວຂວາງລວງໃຈເມຍເຈົ້າ ແນວໃດແນວຂວາງນອກອົກນອກໃຈ. ຢ່າໄດ້ຫາຄຳເວົ້າດູແຄນດູໝິ່ນ ຢ່າໄປດູຖູກຕະກຸນລຸນຊາດຂອງເມຍໂຕ. ມອບຄວາມເປັນໃຫຍ່ໃຫ້ເມຍເຈົ້າຄອບຄອງ. ຄວາມເປັນໃຫຍ່ມອບໃຫ້ເມຍໃນເຮືອນຊານຫັ້ນນາ ເມຍເປັນໃຫຍ່. ຂະໜາດຜົວເປັນນາຍພັນ ເມຍພັດເປັນນາຍພົນຜູ້ໃດ ແມ່ນບໍ່? ນັ້ນແຫຼະ ມອບຄວາມເປັນໃຫຍ່ໃຫ້ເມຍເຈົ້າຄອບຄອງ. ມີເທື່ອໜຶ່ງນາຍ ເມຍເພິ່ນໄປຫຼິ້ນໄພ້ເນາະ ຜົວລະອຸກບອກລູກນ້ອງໄປຈັບ ລູກນ້ອງມັນບອກວ່າ ມຶງໄປບອກນາຍມຶງຫັ້ນ. ວ້າຍ ຢູ່ຄັກປານຫຍັງໄດ້ພົນ ໄປເພິ່ນພັດນາຍພັນ. ມຶງຢ່າມາເວົ້າ ມຶງໄປເອົາເງິນນຳຫົວໜ້າມຶງໃຫ້ກູເບິດເລີຍນີ້. ເສັດເລີຍບາດນີ້ ເຫັນບໍ່? ນັ້ນແຫຼະ ເມຍມັນໃຫຍ່ກວ່າ ມອບຄວາມເປັນໃຫຍ່ໃຫ້ເມຍເຈົ້າຄອບຄອງ. ສ່ຳເມຍຊິຢ້ານ ເພິ່ນວ່າ ຂ້ອຍເວົ້າຄຳດຽວ ແລ້ວຫັ້ນເດ້ ມັນເວົ້າເບິດ. ເດ້ ເຄື່ອງຊັກຜ້າຂ້ອຍຍັງບໍ່ໄດ້ໃຊ້ ໃຜຊັກຜົວ ຂ້ອຍເກງໃຈຊື່ໆດອກ ເພິ່ນວ່າ ບໍ່ຢາກຜິດກັນ ເພິ່ນວ່າ ຂ້ອຍຊິຢ້ານມັນຫຍັງ ວ່າຊັ້ນ. ເຈົ້າວ່າຈັ່ງໃດ? ບໍ່ ຂ້ອຍຫາແຟັບ ເພິ່ນວ່າ. ຫາຂອງແຕ່ງກາຍໃຫ້ຕາມໃຈເມຍຊິຊອບ. ເອົາຕິ ເຄີຍໃຫ້ຊື້ເຄື່ອງແຕ່ງກາຍໃຫ້ເມຍຢູ່ບໍ່? ແຕ່ຜູ້ຍິງລາງຄົນກໍແຕ່ງໂພດຈັ່ງຊີ້ເດ້ ຂ້ອຍລະເຫັນແລ້ວຂ້ອຍລະອຸກໃຈແທນ. ແຕ່ງຈົນເປັນຕາຢ້ານ. ຕາເພິ່ນລຽວວ່າມັນເປັນຂອບຄືຜີຍັກນະ ມັນກໍແຕ່ງໂພດເວີຍ ສັກເປັນຂຽວທັບຕາແຕ່ລະບາດ ມັນເປັນເງົາພຸ້ນນະ. ສັກຮອດພີ້ ລິມຝີປາກ ລັກຍິ້ມລິມຝີປາກພຸ້ນນະ. ບັດເທື່ອມັນເຖົ້າ ມັນດຶງໄປຄົນລະທາງ ແລ້ວເຈົ້າຊິຊ່ວຍຫັ້ນນະ. ສັກຄິ້ວ ໂອ້ ຂໍໂທດເດີ ຜູ້ໃດສັກກໍໄດ້ ຂ້ອຍກໍເວົ້າຄົນບ້ານອື່ນ ຄົນແຖວນີ້ບໍ່ສັກດອກ ສັກບັກຄັກໆເດ້. ສັກແລ້ວມັນໄປຜິດເສັ້ນ ມັນດີດຂຶ້ນທາງຂ້າງ ບາດວ່າແມ່ນກົງເຈີອີ ຫຼືວ່າແມ່ນໜັງຈີນ ຂີ້ລ້າຍໄປແຮ່ງຕື່ມຕົດເໝັນ ບາດໄປແປງຄິ້ວອີກ. ບາງຄົນບັດໄປທຸບຫູດັງ ຫູດັງດີໆ ຫູດັງເພິ່ນມັນຕ່ຳຫັ້ນນະ ຄັນຊິວ່າດັງແມວຄືຊິຄຽດ ເພິ່ນກໍເອົາຊິລິໂຄນມາຍັດໃສ່ ບາດນອນຂວ້ຳກໍບໍ່ໄດ້ ນອນເຮັດຈັ່ງຊີ້ຢູ່ ເປັນຕາອີ່ຕົນ. ເພິ່ນແລ້ວເພິ່ນໄປເອົາອອກອີກ. ລາງຄົນກໍໄປຖອນແຂ້ວອອກ ພັດອົມຂີ້ແຂ້ວຈູຫຼູຢູ່ ວ່າກິນຫຍັງກໍບໍ່ໄດ້. ໂອ້ຍ ກະໂພດ ແຕ່ງໄປແຕ່ງມາແລ້ວຄືຜີຫຼອກນີ້ ມັນໂພດແລ້ວເດ້ບາດ. ໂອ້ຍ ຢ່າຊິແຕ່ງປານນັ້ນເນາະ ເຮັດພໍດີພໍງາມແດ່ ໃຫ້ມັນສະອາດຫັ້ນນະ. ຜູ້ຜົວກໍບໍ່ຈັກນະ ຄັນແມ່ນຄືຂ້ອຍນີ້ ໂອ້ຍ ຈ້າງເພິ່ນກໍບໍ່ໄດ້ແຕ່ງ ຂ້ອຍຊິມີວິທີ ຂ້ອຍຊິວ່າ ເຮີ້ຍ ເຈົ້າມັນງາມເດ້ ເຈົ້າບໍ່ແຕ່ງ ມັນທຳມະຊາດ ຂ້ອຍມັກຂະໜາດ ແປກເລີຍວ່າ ເຮີ້ຍ ມັນຖິ້ມໂລດແຫຼະ ດຶກຖິ້ມໂລດເດ້ ເມືອທາງອ່າງ ຜົວມັນບໍ່ມັກເນາະ ແມ່ນແຕ່ວ່າ ເຈົ້າແຕ່ງນີ້ມັນ ໂອ້ຍ ມັນບໍ່ຄັກເດ້ ມັນບໍ່ທຳມະຊາດ ຂ້ອຍມັກຈັ່ງຊີ້ແຫຼະ ເປັກຂ້ອຍເລີຍວ່າຊີ້ ໂອ້ຍ ມັນບໍ່ແຕ່ງເດ້ ເປັນຍິ້ມໃສ່ ມັນກໍສະບາຍ ໃຫ້ມັນສະອາດຫັ້ນນະ ເຂົ້າໃຈບໍ່? ເອົາ ຊື້ຂອງແຕ່ງກາຍໃຫ້ຕາມໃຈເມຍຜູ້ຊອບ ບໍ່ແຕ່ງຈັກເທື່ອລະ ກຸຍວ່າແມ່ນແຫ້ງລູກໆກໍບໍ່ໄຫວ ແລ້ວກໍແຕ່ງກໍຢາກແຕ່ງ ຢ່າໄປແຕ່ງເກີນຫັ້ນນະ ເຂົ້າໃຈບໍ່? ເອົາອີກແລ້ວ ຫົວອີກແລ້ວບາດນີ້. ເອົາ ອັນນີ້ເປັນຄູ່ເນາະ ຄູ່ ຄູ່ຜົວເມຍ ຄູ່ນາຍກັບລູກນ້ອງກໍຄືກັນ ກໍມີທຳຫ້າຢ່າງຕໍ່ກັນ. ຄູ່ພໍ່ແມ່ກັບລູກກໍຄືກັນ ມີທຳຫ້າຢ່າງ, ສ່ຽວກັບສ່ຽວກໍຄືກັນ ມີທຳຫ້າຢ່າງ ເປັນຄູ່ກັນ. ບາດສຸດທ້າຍບາດນີ້ ຄູ່ພະກັບໂຍມນີ້ຕ່າງເດ້ບາດ ໂຍມໃຫ້ຫ້າ ພະໃຫ້ຫົກ. ຖ້າເຮົາບໍ່ຮູ້ ເຈົ້າວ່າໃຫ້ອີ່ຫຍັງໂຍມ ໂຍມໃຫ້ຫ້າ ແຕ່ພະໃຫ້ຫົກ ພະພຸດທະເຈົ້າເລັ່ນໜັກເລີຍ. ໂຍມໃຫ້ພະນີ້ງ່າຍໂພດ. ເປັນຫຍັງຈັ່ງວ່າງ່າຍ? ແນວມັນໃຫ້ໄດ້ ມັນເຫັນ ມັນຈັບຕ້ອງບາຍໄດ້ເດ້. ຢ່າງເຊັ່ນ ເມດເຕນະ ກາຍະກຳເມນະ ເຂົ້າໄປຕັ້ງຄວາມປາດຖະໜາດີຕໍ່ເພິ່ນທາງກາຍ. ຢ່າງເພິ່ນເຮັດວຽກນີ້ນະ ພະສົງອົງເຂົາເຈົ້າເຮັດຫັ້ນເຮັດ ມາຊ່ອຍເຮີ້ຍ ບໍ່ຕ້ອງເຫັນແກ່ສິນຈ້າງນາງວັນ. ເອົາເຫື່ອແຮງເຮົາມີ ພໍ່ແມ່ປຸນປັນໃຫ້ ທາມາທານເຍົາມ່ວນ ເອົາແຮງງານບໍລິຈາກ ຊ່ອຍຫຍັງໄດ້ ພໍແບ່ງເບົາເພິ່ນ ເຫັນບໍ່? ນັ້ນດ້ວຍຄວາມເມດຕາ. ບາງຄົນກໍຈອບ ຕັ້ງແຕ່ມາຈັບຜິດພະ ບາດເວົ້າໃຫ້ແຕ່ພະ ພວກນັ້ນມີແຕ່ຊິບາບກິນຫົວເລີຍບາດນີ້ ຫັ້ນແຫຼະ. ເມດເຕນະ ວາຈິກຳເມນະ ເຂົ້າໄປຕັ້ງຄວາມປາດຖະໜາດີຕໍ່ເພິ່ນທາງວາຈາ ເວົ້າດີໆ ຢ່າເວົ້າກະໂຊກໂຫກຮ້າຍ ອ່ອນນ້ອມຖ່ອມຕົນ ມັນກໍດີແລ້ວເດ້. ເມດເຕນະ ມະໂນກຳເມນະ ເຂົ້າໄປຕັ້ງຄວາມປາດຖະໜາດີຕໍ່ເພິ່ນທາງໃຈ ໃຈກໍຄິດດີ ປາດຖະໜາດີ ມີແຕ່ຢາກຊ່ອຍເຫຼືອເພິ່ນ. ອັນນີ້ ໂອ້ຍ ເວົ້າໃຫ້ພະຈົນຫົວຫຼອນຫົວເລາະ ບາງຄົນວ່າ ຫາກບໍ່ແມ່ນພວກນີ້ດອກ ພະກໍລູກຫຼານເຮົາຫັ້ນຕົວະ. ຄັນປາດຖະໜາດີ ເຫັນພະອົງໃດອົງໜຶ່ງໄປບໍ່ຊ່າງ ຍ່າງບໍ່ງາມ ເພິ່ນກໍມີຜູ້ປົກຄອງເພິ່ນຢູ່ ຄືຢູ່ໃນນີ້ແຫຼະນີ້ ອາຈານເອີຍ ຍ່ານະຄືແປກໆເດ້ ຂະນ້ອຍ ຂະນ້ອຍໂດຍອີ່ຕົນເພິ່ນ ແຕ່ກີ້ກໍຄືດີຢູ່ຫັ້ນນະ ອາຈານຊິເຮັດຈັ່ງໃດຫັ້ນນະ. ນີ້ຄືເຂົາປາດຖະໜາດີ ເຮົາກໍຊິໄດ້ເອີ້ນເຂົາມາຕັກເຕືອນ ວ່າມັນເປັນຈັ່ງໃດ ມັນຍັງຢູ່ໄດ້ຢູ່ບໍ່? ຄັນຢູ່ບໍ່ໄດ້ກໍໃຫ້ໜີ ຄັນຍັງພໍຢູ່ໄດ້ ຢຽວຢາໄດ້ກໍຢູ່ ໃຫ້ໂອກາດຫັ້ນເດ້. ອັນນີ້ແຫຼະເຮົາປາດຖະໜາດີ ບໍ່ແມ່ນເຫັນຫຍັງຈັກຖືກບໍ່ຖືກໃສ່ກ່ອນລະບາດນີ້. ພະຫຍັງຄືຜ້າຄຸມປົກຕ້ອນ ເພິ່ນມີສິນຈັກໂຕໄປເວົ້າໃຫ້ພະຫັ້ນນະ. ຢ່າລືມນະ ເພິ່ນຜິດນີ້ມັນກໍຍັງມີຂໍ້ ຫຼາຍຂໍ້ ສົມມຸດມັນບໍ່ຂາດ ມັນຂາດແຕ່ພະມີແຕ່ສີ່ຂໍ້ ປາລາຊິກສີ່ ນອກຈາກຫັ້ນເພິ່ນຍັງເປັນພະຢູ່ ແຕ່ວ່າກະສິນກະດ່າງພ້ອຍຫັ້ນແຫຼະ ຄືຄົນປ່ວຍ ປ່ວຍກະ ເພິ່ນປ່ວຍແລ້ວເປັນຂີ້ຫິດຊື່ໆ ກະຊິຂ້າຖິ້ມບໍ່? ເພິ່ນຍັງຊິປົວໄດ້ຢູ່ ເຂົ້າໃຈບໍ່? ຍັງຊິຫາຍໄດ້ເບິດ. ຢ່າງເຊັ່ນ ອາບັດເລັກໆນ້ອຍໆ ເພິ່ນກໍສາມາດປົວໄດ້ ປົວບໍ່ໄດ້ແຕ່ສີ່ຂໍ້ເທົ່ານັ້ນ ປາລາຊິກສີ່ ຂາດແຕ່ຄວາມເປັນພະ ເອົາຜ້າຄຸມຢູ່ກໍບໍ່ແມ່ນພະແລ້ວ ລວງໂລກແລ້ວ ສະມະນະເກດ ຜ້າຄຸມປົກຕໍ ອັນນີ້ເພິ່ນຍັງມີຄວາມເປັນພະຢູ່ຫັ້ນນະ. ຕໍ່ມາອີກ ເປີດໃຈຮັບ ຍາມເພິ່ນໄປຫາມາສູ່ ນີ້ແຫຼະເຫັນພະໄປຫັ້ນມານີ້ ລາງເທື່ອຢູ່ໃນທາງຖະໜົນຫົນທາງເພິ່ນເດີນທາງຫັ້ນນະ ໂອ້ຍ ຂະນ້ອຍ ນິມົນນັ່ງກ່ອນ ນິມົນສັນນ້ຳສັນຫຍັງຕາມການ. ສົມມຸດວ່າຍັງບໍ່ທັນສັນເຂົ້າ ກໍຖວາຍອາຫານ ພັດຕາຫານ ຄັນບໍ່ສັນແລ້ວກໍຖວາຍນ້ຳຫັ້ນນະ ຫຼືວ່າມີອັນ ໄອ້ສິ່ງເອື້ອອຳນວຍຄວາມສະດວກໃຫ້ເພິ່ນ ມີລົດລາງໄປສົ່ງ ຫຼືວ່າຖວາຍຈ້າງຄ່າລົດໃຫ້ເພິ່ນ ມັນເປັນປະໂຫຍດທັງນັ້ນ. ເພາະຫຍັງ? ສະມະນານັນຈະທັດສະນັງ ການໄດ້ເຫັນໄດ້ໃກ້ກັບທ່ານຜູ້ຊົງສິນ ຜູ້ສະຫງົບກາຍໃຈ ເຮັດໃຫ້ເຮົາຫາຍຮ້ອນ ມັນເປັນບຸນຂອງເຮົາເດ້. ເຫັນເພິ່ນ ເພິ່ນບໍ່ມີວຽກເພິ່ນຊິໄປບໍ່? ອັນນີ້ເຫັນພະພັດ ໂອ້ຍ ອາດຕະມາເຄີຍເຈີສະໄໝບວດໃໝ່ ໄປບ້ານຕໍ່ບ້ານ ພໍດີຍາມເຂົາຂາຍອຶ່ງ ໂກເກໂກເກ ໄດ້ຍິນສຽງອຶ່ງ ຂ້ອຍປົບເຂົ້າ ຂ້ອຍກໍຢາກຫຼົບ ປົບເຂົ້າປ່າ ແມ່ອອກພັດດັນເຫັນຂ້ອຍພັດແລ່ນເຂົ້າປ່າພຸ້ນ ໄປລີ້ນັ່ງກະຈອດຢູ່ ລີ້ມັນບໍ່ລີ້ຊື່ໆ ໂອ້ຍ ຊ່ວຍແລ້ວບໍ່ໄດ້ສະແຕກ ໄດ້ຈັກມາຕາຍຍັງພະກໍໄດ້ ມັນຊິໄປຂາຍອຶ່ງ. ໂອ້ ເຮົາພັດໄດ້ຍິນມັນເວົ້າ ຕາຍ ໂຕຊ່ວຍບໍ່ກູນີ້ວະ ຄິດໃນໃຈນະ ລະອາຍນະ ອາຍ ລະບໍ່ຢາກເດີນທາງເລີຍ ຢ້ານໄປພໍ້ເຂົາ ຊ່ວຍບໍ່ເຮົານີ້. ເທື່ອໜຶ່ງເພິ່ນມາຕະຫຼາດ ຍາມເຂົາຊິເປີດໂຮງຮຽນໃໝ່ ເດັກນ້ອຍນັກຮຽນຜູ້ແສບຜູ້ສາວ ໂຕເດໂຕເດ ເພິ່ນມ່ວນ ເພິ່ນຊື້ຊຸດເພິ່ນ ຈົນຊິໂຄມ ຂ້ອຍກໍຫຼົບປາຍໄປ ຂ້ອຍກໍໄດ້ ເພິ່ນບັດຕື່ນ ໂອ້ຍ ຫ່າມຶງເອີຍ ພະກູດຽວວ່າແມ່ນຄົນ ເພິ່ນວ່າ ຈັກມາຕາຍຫຍັງ ເອົາ ຈິບຫາຍອີກແລ້ວບາດ ຂ້ອຍກໍໄປຊື້ເຄື່ອງ ກູວ່າແມ່ນຄົນ ມັນວ່າ ພະ ພະນີ້ບໍ່ແມ່ນຄົນບໍ່ວະ ເບິ່ງດູ ເຂົາຫາວ່າຊ່ວຍ ບັດຊິຕາຍມາ ຄຸນພະຄຸນເຈົ້າເອີຍ ເພິ່ນວ່າ ພະນົບຫາພະຊ່ວຍ ບັດດີໆ ພັດດ່າພະ ພະກໍຊິຊ່ວຍໄດ້ຈັ່ງໃດລະບາດນີ້ ແທນທີ່ເຫັນພະ ສາທຸ ເປັນບຸນຂອງພວກຂ້ານ້ອຍ ບໍ່ ເຫັນບໍ່ ເຫັນບໍ່ ນັ້ນແຫຼະ ເປີດໃຈຮັບນຳເພິ່ນໄປຫາມາສູ່ ອະນຸເຄາະເພິ່ນດ້ວຍອາມິດ ອັນນີ້ໂຍມໃຫ້ນະ ງ່າຍບໍ່? ງ່າຍເນາະ ເອົາອາຫານມາໃຫ້ກິນ ຖວາຍໃຫ້ ຈັກເພິ່ນຊິສັນບໍ່ສັນກໍບໍ່ຈັກ ໂອ້ຍ ມື້ນີ້ອ່ອມໝາກຫອຍມັນເຄັມ ເຄັມກໍເອົາໄປວັດພຸ້ນ ເຮົາເຮັດກິນໃໝ່ ມີຢູ່ບໍ່ຈັກເນາະ ໄປວັດໂລດ ມັນຊິຈາງດອກ ຄັນໄປວັດ ເຮົາເຮັດກິນໃໝ່ ນີ້ແຫຼະ ໂຍມເອົາໃຫ້ ສະບາຍໆ ອັນນີ້ນິຍົມໃຫ້ຫ້າ ພະໃຫ້ຫົກ ຍາກເດ້ບາດນີ້ ພະໃຫ້ອີ່ຫຍັງລະ ຄືຍາກແທ້ ພະນີ້ບອກສອນຫັ້ນນາ ຫ້າມບໍ່ໃຫ້ເພິ່ນທຳບາບ ບໍ່ໃຫ້ທຳບາບທຳກຳ ທຳບໍ່ດີຫັ້ນນາ ແລ້ວກໍສອນໃຫ້ຕັ້ງຢູ່ໃນຄຸນງາມຄວາມດີ ຊັກຊວນວິງວອນ ສອນໃຫ້ເຂົາຕັ້ງຢູ່ໃນຄຸນງາມຄວາມດີ ແລ້ວກໍບອກທາງສະຫວັນໃຫ້ເຂົາ ລອງດູ ແນວເປັນປະໂຫຍດ ບໍ່ເປັນປະໂຫຍດຫັ້ນນະ ແລ້ວກໍອະນຸເຄາະເຂົາດ້ວຍນ້ຳໃຈອັນງາມ ອັນນີ້ມັນເປັນກິດໜ້າທີ່ຂອງພະນະ ມັນຊິງ່າຍຊະບໍ່ ສອນໂຍມ ໃຫ້ເຂົາໄດ້ຍິນໄດ້ຟັງໃນສິ່ງທີ່ເຂົາບໍ່ໄດ້ຍິນໄດ້ຟັງ ຄືນີ້ແຫຼະ ຄືວ່າບາງຄົນກໍບໍ່ເຄີຍໄດ້ຍິນໄດ້ຟັງ ນີ້ ເຂົາໄດ້ຍິນໄດ້ຟັງໃນສິ່ງທີ່ເຂົາບໍ່ໄດ້ເຄີຍໄດ້ຍິນໄດ້ຟັງມາກ່ອນ ບອກທາງສະຫວັນເຂົາ ອະນຸເຄາະເຂົາດ້ວຍນ້ຳໃຈອັນງາມ ບາງຄັ້ງກໍເມື່ອຍເດ້ ອາຈານກໍໄດ້ ເຂົາມາ ສ່ຳເຂົາມາໃຫ້ທານແລ້ວກໍໄປຊື່ໆ ແລ້ວກໍມັນຄືຊິບໍ່ມີຄ່າແທ້ນະ ເຮົາກໍເບິ່ງ ເຂົາມາໃຫ້ທານ ເຮັດຈັ່ງໃດຊິເປັນປະໂຫຍດຕໍ່ເຂົາ ເອົາໃຫ້ແລ້ວແລ້ວໄປ ມັນກໍບໍ່ເກີດປະໂຫຍດຫຍັງ ເພາະສະນັ້ນມັນຕ້ອງໄດ້ຊີ້ແຈງ ສະແດງໄຂ ບອກເຫດບອກຜົນໃຫ້ເຂົາ ໃຫ້ເຂົາເຂົ້າໃຈຫັ້ນນະ ບາງຄັ້ງເຮົາກໍເມື່ອຍ ໂອ້ ໂຮງງານຢູ່ພຸ້ນ ເມືອງໂຂງພຸ້ນ ເຂົາກໍໄປ ນອນຢູ່ພຸ້ນຫ້າຄືນ ສີ່ຫ້າຄືນ ຄ່ຳມາ ບາງເທື່ອກໍໄປເທດຂະມົນໄປໄກໆ ໄປ ເປັນຫຍັງລະ ອະນຸເຄາະເຂົາດ້ວຍນ້ຳໃຈອັນງາມ ເຫັນບໍ່ ບອກສອນ ມັນໃຫ້ຍາກບໍ່ລະ ບັດພະໃຫ້ ມັນບໍ່ໄດ້ສອນງ່າຍປານໃດໃດ ບອກ ໂອ້ຍ ຢ່າພາກັນທຳບາບທຳກຳຫຼາຍ ຫ້ວຍ ຢ່າຂ້າສັດຕັດຊີວິດຫຼາຍ ບໍ່ຂ້າຊິໄດ້ສະແຕກບໍ່ ເຂົາວ່າ ນີ້ ຢ່າໄປຫາກິນເຫຼົ້າເມົາສຸລາໄດ້ ບໍ່ໄດ້ເງິນພໍ່ຍັງຄຸມມາຊື້ໄດ້ ຂ້ອຍວ່າອີກ ເຫັນບໍ່ ນັກເລງເດ້ ບອກໃຫ້ມັນກໍຍາກເສຍເຫຼືອເກີນຫັ້ນນະ ແລ້ວບາດນີ້ທຳມະເຮົາຊິມາສອນເຂົານະ ເຮົາຕ້ອງໄດ້ສຶກສາລະອຽດ ຕ້ອງເຂົ້າໃຈທ່ອງແທ້ ຊີ້ແຈງໃຫ້ເຂົາຟັງ ນີ້ ແລະຕ້ອງມີວິທີອີກໃດ ມີວິທີໃນການສອນເຂົາຫັ້ນນະ ຕ້ອງມີເທັກນິກເບິ່ງ ລາງຄົນສອນຕົງໆ ມັນບໍ່ຟັງເດ້ ລາງຄົນກໍໄດ້ ມັນກໍຕ້ອງໄດ້ມີເຄັດລັບ ມີວິທີທີ່ສອນເຂົາຫັ້ນນະ ໃຫ້ເຂົາໄດ້ຟັງເຮົາຫັ້ນນະ ເຮົາຕ້ອງມີຄວາມອົດທົນແຫຼະ ມີຂັນຕິແຫຼະ ມີເມດຕາດ້ວຍ ເຫັນບໍ່? ມັນບໍ່ແມ່ນງ່າຍຫັ້ນນະ ແຕ່ວ່າພະພຸດທະເຈົ້າເພິ່ນເນັ້ນໜັກເລີຍ ຄູ່ນີ້ພິເສດ ເພິ່ນວ່າ ໂຍມໃຫ້ຫ້າ ພະໃຫ້ຫົກ ແຕ່ພະໃຫ້ຍາກເດ້ ສ່ວນຫຼາຍພະບໍ່ໄດ້ໃຫ້ຊ້ຳ ມີແຕ່ເອົາຂອງໂຍມເວີຍ ຫັ້ນແຫຼະ ເພາະສະນັ້ນ ປ່ຽນແນວຄິດໃໝ່ເດີ ຂະນ້ອຍເບິ່ງເດີ ໂອ້ ເຮົາເຄີຍໃຫ້ຫຍັງໂຍມເນາະ ມີແຕ່ເອົາເວີຍ ເຫັນບໍ່ ພະອາຈານໃຫ້ທຸກວັນ ທຸກວັນ ມື້ໜຶ່ງເທົ່າໃດລອບໃຫ້ເຂົາເຈົ້າ ເຂົາເຈົ້າໃຫ້ເຮົາມາຫ້າຢ່າງ ເຮົາໃຫ້ຄືນຫົກ ແຖມໃຫ້ເດ້ ອັນນີ້ກໍເຊັ່ນກັນແຫຼະ ໂຍມໃຫ້ແລ້ວ ຄອບຄົວຈຸພໍ່ບຸນໂທມ ແລ້ວແຫຼະ ທັງຍາດພີ່ນ້ອງທັງຫຼາຍທີ່ໄດ້ຮ່ວມເຂົ້າມາ ກໍຂໍອະນຸໂມທະນາເດີ ຖືວ່າເຮົາຜູ້ໜຶ່ງໄດ້ເປັນຜູ້ທະນຸບຳລຸງພຸດທະສາສະໜາ ຕະຫຼອດເບິດທຸກຜູ້ທຸກຄົນທີ່ມີສ່ວນຮ່ວມນະ ຮອດແມ່ຄົວພຸ້ນແຫຼະ ຖ້າບໍ່ມີແມ່ຄົວເຮົາກໍໄປບໍ່ລອດຄືກັນຫັ້ນນະ ທັງເບິດເລີຍທີ່ມີສ່ວນຮ່ວມຫັ້ນນະ ກໍຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດ ຊີວິດຂອງຕົນໃຫ້ຈະເລີນ ຈະເລີນໄປດ້ວຍຊັບຍົດໄມຕີຈິດມິດຕະພາບ ຄວາມຮັກຄວາມແພງ ຄວາມຮັກຄວາມອົບອຸ່ນ ໃນຄອບຄົວ, ໃນເຮືອນຊານ, ທາງການງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ, ຈະເລີນດ້ວຍສັດທາ, ຈະເລີນດ້ວຍສີນ, ຈະເລີນດ້ວຍສຸຕະ, ຈະເລີນດ້ວຍຈັກຂະ, ຈະເລີນດ້ວຍປັນຍາ, ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນ ທຸກຮູບທຸກນາມເທີ້ນ. ຫັນຕະມະຍັງ ອະນຸໂມທະນາລັມປະຄະຕາໂຍ ປະນາມະເສ ຍະຖາ ວາລິວະຫາ ປາລິປູເຣນຕິ ສາຄະລັງ ຫ້ວງນ້ຳທີ່ເຕັມຍ່ອມຍັງສະມຸດສາຄອນ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ທານທີ່ທ່ານອຸທິດໃຫ້ແລ້ວແກ່ໂລກນີ້ ຍ່ອມສຳເລັດປະໂຫຍດແກ່ຜູ້ທີ່ລາໂລກນີ້ໄປແລ້ວ. ອິສິຕັງ ປະຕິຕັງ ຕຸມຫັງ ຂໍອິດຖະຜົນທີ່ທ່ານປາດຖະໜາແລ້ວ ຕັ້ງໃຈແລ້ວ ຂິບປະເມວະ ສະມິດຈະຕຸ ຈົ່ງສຳເລັດໂດຍສັບພະລັນ ສັບເພ ປູເຣນຕຸ ສັງກັບປາ ຂໍຄວາມດຳລິທັງປວງຈົ່ງເຕັມທີ່ ຈັນໂທ ປັນນະລະໂສ ຍະຖາ ເໝືອນພະຈັນວັນເພັນ ມະນີໂຊຕິລະໂສ ຍະຖາ ເໝືອນແກ້ວມະນີອັນສະຫວ່າງໄສວຄວນຍິນດີ ສັບພີຕິໂຍ ວິວັດຈັນຕຸ ຄວາມຈັງໄຮທັງປວງ ສັບພະໂລໂກ ວິນະສະຕຸ ໂລກທັງປວງຂອງທ່ານຈົ່ງຫາຍ ມາເຕ ພະວັດວັນຕະລາໂຍ ອັນຕະລາຍຢ່າມີແກ່ທ່ານ ສຸຂີ ທີຄາຍຸໂກ ພະວະ ທ່ານຈົ່ງເປັນຜູ້ມີຄວາມສຸກ ມີອາຍຸຍືນ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດ ອາຍຸ ວັນໂນ ສຸຂັງ ພະລັງ ທຳສີ່ປະການຄື ອາຍຸ ວັນນະ ສຸຂະ ຍ່ອມຈະເລີນແກ່ບຸກຄົນຜູ້ມີປົກກະຕິອ່ອນນ້ອມຕໍ່ຜູ້ໃຫຍ່ຢູ່ເປັນນິດ. ພະວະຕຸ ສັບພະມັງຄະລັງ ຂໍສັບພະມົງຄົນ ລັກຂັນຕຸ ສັບພະເທວະຕາ ຂໍເຫຼົ່າເທວະດາທັງປວງຈົ່ງຮັກສາທ່ານ ສັບພະພຸດທານຸພາເວນະ ດ້ວຍອານຸພາບແຫ່ງພະພຸດທະເຈົ້າທັງປວງ ສັບພະທຳມານຸພາ ດ້ວຍ ສັບພະສັງຄານຸພາເວນະ ດ້ວຍອານຸພາບແຫ່ງພະສົງທັງປວງ ສະທາ ໂສດຖີ ພະວັນຕຸ ເຕ ຂໍຄວາມສະຫວັດດີຈົ່ງມີແກ່ທ່ານທຸກເມື່ອເທີ້ນ. ປະຕິສັງຂາ ໂຍນິໂສ ປິນດະປາຕັງ ປະຕິເສວາມິ ເນວະ ຕະວາຍະ ນະ ມັດທາຍະ ນະ ມັນຕະນາຍະ ນະ ວິພູຍາວະເທວະ ອິມັສສະ ກາຍັສສະ ທິດຖິຍາ ຍາ ວິຫິງສຸປະລະຕິຍາ ບຣະມະຈະລິຍານຸກະຫາຍະ ອິຕິ ປຸຣານັນຈະ ເວທະນັງ ປະຕິຫັງຄາມິ ນະວັນຈະ ເວທະນັງ ນະອຸປາເທດສາມິ ຍາຕະລະກະເມ ພະວິສາຕິ ອະນາວະສະຕະຈະ ພະສຸວິຫາໂຣຈາຕິ. ນິມົນສານ.